ສະບາຍດີຕອນເຊົ້າພີ່ນ້ອງເອີຍ ສະບາຍດີເບິດສູ່ຜູ້ສູ່ຄົນເນາະ. ຕື່ນມາກະຖືວ່າເປັນບັນຍາກາດທີ່ດີ ເພາະວ່າມື້ນີ້ກໍຈະໄດ້ເດີນທາງອີກມື້ໜຶ່ງເນາະ ໄປໄກຫັ້ນລະ ເພາະວ່າມັນຍັງບໍ່ແລ້ວເດ້ ວຽກຍັງບໍ່ແລ້ວ ກະຈະໄດ້ເດີນທາງຕໍ່ອີກມື້ໜຶ່ງ ໃຫ້ມັນແລ້ວຊະ. ຕື່ນເຊົ້າມາກະອາກາດດີພີ່ນ້ອງເອີຍ ຝົນຕົກເນາະ ມັນກະຊຸ່ມຊື່ນ ຊຸ່ມຊື່ນ ຊຸ່ມແບບ ແດດອອກມາແດ່ ກໍຈະເດີນທາງໄປພຸ້ນລະ ບ້ານຕາແລວຄືເກົ່າ. ຖືວ່າອາກາດກໍເອື້ອອຳນວຍໃຫ້ເຮົາຈົບດີຢູ່ພີ່ນ້ອງ ຕື່ນມາກໍເລີ່ມທ້ອງຟ້າເປີດ ເພາະວ່າມື້ຄືນນີ້ກໍຝົນຕົກ ຕົກແຕ່ແລງວານນັ້ນລະ ມັນກໍລິນໆໆເລື້ອຍໆ. ແລ້ວກໍຕຽມໂຕອອກເດີນທາງພີ່ນ້ອງເອີຍ. ຕຽມເດີນທາງພີ່ນ້ອງເອີຍ. ກໍຈະໄປທຳພິທີຫັ້ນແຫຼະ ເວົ້າແລ້ວກໍຕາມຄວາມເຊື່ອ ເພາະວ່າເຮົາໄດ້ໄປແລ້ວກໍເຮັດໃຫ້ມັນສຸດ ແລ້ວກໍໃຫ້ມັນສະບາຍໃຈ ໄປເລີຍ ແລ້ວກໍໄປຕັດຂາດ ໄປຕັດຂາດນັ້ນແຫຼະ ຈາກຜູ້ເສຍຊີວິດແລ້ວ ບໍ່ໃຫ້ມາວົນມາຫຍັງບັດນີ້ ຕາມເປັນຮີດຄອງ ຫຼືວ່າເປັນປະເພນີທາງລາວເຮົາ ເພາະວ່າເສຍຊີວິດຢູ່ໄທເດ້ກ່ອນ ແລ້ວເຮົາເລີຍບໍ່ໄດ້ເຮັດພິທີນີ້ ວ່າຢູ່ລາວເຮົາ ຖ້າເສຍຊີວິດຢູ່ກັບໝ່ອງນີ້ກໍຕ້ອງໄດ້ຕັດອີ່ຫຍັງກ່ອນ ແລ້ວກໍແລ້ວ. ແຕ່ວ່ານີ້ບໍ່ໄດ້ທຳພິທີ ເຮົາກໍຕ້ອງໄປເຮັດນຳຫຼັງ ຄືບໍ່ໃຫ້ວິນຍານອີ່ຫຍັງ ແບບວ່ານະ ມາວົນມາຫຍັງຄົນທີ່ຢູ່ນີ້ນະ ກໍຄືໄປແລ້ວກໍເສຍຊີວິດ ແລ້ວກໍຢູ່ໂລກໃຜໂລກມັນ ປະມານນີ້ລະ ຕາມຄວາມເຊື່ອເພິ່ນ. ສ່ວນບຸກຄົນ ສຳລັບຄົນບໍ່ເຊື່ອ ເພິ່ນກໍຊິໄປແບບວ່າ ເພິ່ນກໍຊິເວົ້າວ່າໄປແບບເລື່ອງງົມງາຍຫຼາຍກວ່າ ປະມານນີ້. ກໍບໍ່ເປັນຫຍັງ ເພາະວ່ານີ້ເລື່ອງແບບນີ້ມັນກະເລື່ອງທຳມະຊາດ ບໍ່ແມ່ນທຳມະຊາດເນາະ ເລື່ອງທຳມະດາຂອງຄົນທີ່ວ່າເຊື່ອບໍ່ເຊື່ອ ຕາມນັ້ນແຫຼະ. ເຮົາກໍຕຽມຈະເດີນທາງ ຈະເດີນທາງທຳພິທີຕອນປະມານບ່າຍໂມງຫັ້ນແຫຼະເນາະ ໃຫ້ແລ້ວ ແລ້ວກໍຊິພາກັນກັບ ຈະບໍ່ໄດ້ຫ່ວງອີ່ຫຍັງ. ຕອນປະມານບ່າຍໂມງ ເພື່ອແລ້ວກໍປະມານບ່າຍ 2 ກໍຈະໄດ້ກັບ ກັບກໍປະມານ ຮອດກໍປະມານ 3 ໂມງ 4 ໂມງ ປະມານ 3 ໂມງ 4 ໂມງ. ແຕ່ວ່າພໍເຄີຍໄປແລ້ວມັນກໍບໍ່ໄກດອກເນາະ ມັນກໍຢູ່ໃກ້ໆ ບໍ່ໄກ ໄລຍະທາງກໍເດີນທາງປະມານຊົ່ວໂມງໜຶ່ງ ຂີ່ຊ້າເດ້ ແຕ່ວ່າໄປຮອດທາງດີກໍແລ່ນເລັວຢູ່. ໄປໝ່ອງເກົ່າພຸ້ນລະພີ່ນ້ອງ ແມ່ໝໍເພິ່ນແນະນຳບອກມາ ກະເຮັດໃຫ້ມັນສຸດ ອີ່ຫຍັງກະຄືວ່າຫັ້ນແຫຼະ ເຮັດແລ້ວມັນສະບາຍໃຈເຮົາກະເຮັດ ເພາະວ່າກໍສ່ຳນັ້ນແຫຼະ ແລ້ວສະບາຍໃຈເຮົາກະເຮັດໄປ ມັນຈົບເນາະ. ພ້ອມອອກເດີນທາງຫັ້ນແຫຼະ ຕຽມໂຕກ່ອນພີ່ນ້ອງເອີຍ ຕຽມໂຕອອກເດີນທາງກ່ອນ. ຈັກໜ້ອຍກໍຈະໄດ້ອອກເດີນທາງພີ່ນ້ອງ ແຕ່ວ່າຕອນນີ້ຫາເກັບເຫັດແຖວຂ້າງຖຽງນາຊະກ່ອນ ເພາະວ່າເຫັດແຖວຂ້າງຖຽງນາເຮົາມັນກໍອອກທຸກປີຫັ້ນແຫຼະ ຄືທີ່ເຫັນນະພີ່ນ້ອງ ກໍອອກທຸກປີທຸກປີ. ມັນກໍມີອັນຄອນ ແລ້ວກໍອອກຕາມຫຼັກຮົ້ວ ຫຼັກຮົ້ວແຖວນີ້ແຫຼະພີ່ນ້ອງ ຫຼັກຮົ້ວເກົ່າ ເປັນໄມ້ຈິກໄມ້ຫຍັງມັນອອກ. ກໍຄືຢູ່ແຖວຂ້າງຖຽງເຮົາມີແຕ່ແນວກິນພີ່ນ້ອງ ຝົນຕົກມາ ມີເຫັດບົດມີຫຍັງ ຄືຂອນນີ້ກໍອອກຫຼາຍເດ້ພີ່ນ້ອງນະ ຢູ່ພື້ນກໍມີ ມັນກໍຄືວ່າແຫຼະພີ່ນ້ອງ ເຮົາຢູ່ໃກ້ເຮົາກໍໄວກວ່າ ໄດ້ກິນກ່ອນໝູ່. ໂດ ເຫັດບົດພີ່ນ້ອງເອີຍ ສະບາຍດີເດີ ເລາະຫາເຫັດບົດ ໃຄໄດ້ໄປກ່ອນເຂົາ ກໍເລີຍໄດ້. ແຊບເດ້ເຫັດອັນນີ້ ນົວເຫັດ. ແຕ່ວ່າເຫັດບົດອອກແລ້ວກໍຟັງເບິ່ງພີ່ນ້ອງ ເຫັດປວກກໍມັນຊິອອກບໍ່ ມີໃຜໄດ້ບໍ່ ມີຄົນວ່າໄດ້ບໍ່ ຈັ່ງໃດ ແຕ່ວ່າຕອນນີ້ບໍ່ທັນອອກດອກ. ມັນຊິອອກຫຼາຍຢູ່. ມັນກໍຢາກຫຍາບເດີພີ່ນ້ອງ ມັນເປັນອອກຕາມ ຖືວ່າເຮົານອນອ່ອນ ມັນກໍຊິແຊບແດ່. ເຫັນຢູ່ບໍ່? ອອກຢູ່ພື້ນ ພື້ນຄອນ ຕົວນີ້ຍັງນ້ອຍແຮງບໍ່? ຕື່ມໃສ່ກັນ ອອກຈາກຄວາມຊື້ນນັ້ນແຫຼະພີ່ນ້ອງ ມັນຝົນຕົກໃສ່ມັນ ມັນກໍ ຍັງດອກນ້ອຍຢູ່ ກໍເປັນເຊື້ອລາທີ່ອອກຈາກຂອນໄມ້ຈິກ ໄມ້ແກ່ນ ກໍຄືຂອນນີ້ມັນອອກ ກໍອອກທຸກປີພີ່ນ້ອງ ຈົນມັນດອກມັນເບິດ ອັນເຊື້ອມັນພຸ້ນລະ. ແຄມທາງກໍມີ. ເອົາດີກວ່າ. ໂອ້ຍ ຍັງຢູ່ພຸ້ນ ຜູ້ຢູ່ທາງໃນ ຜູ້ຊ່ອງເຂົ້າໄປເດີ້. ງາມ ໄດ້ຕໍ່ແລ້ວ ສ່ຳນີ້ ສ່ຳນີ້ກໍພໍພີ່ນ້ອງ. ງາມເດີ້. ເຂົາຂາຍກັນແພງເດ້ເນາະ ຖ້າແຖວເຮົາບໍ່ອອກ ເຂົາແຮ່ງກໍຂາຍລາຄາແບບຕຶງຂະໜາດເລີຍ. ອອກພໍໄດ້ກິນ. ແຕ່ວ່າເຮົາກໍບໍ່ຄ່ອຍໄດ້ຊື້ບໍ່ໄດ້ດອກ ເຫັດບົດນະພີ່ນ້ອງ ຄັນມັນຝົນຕົກໃໝ່ມັນຄືແນວນີ້ ແລ້ວກໍຍາມທີ່ນ້ຳໝອກລົງແຮງ ນ້ຳໝອກຕົກແຮງມັນກໍອອກໂລດ. ເກັບເຫັດບົດ ມັນຕ້ອງ ຝົນຕົກແລ້ວນະ ຕ້ອງອອກໂລດເດ້ພີ່ນ້ອງ ຕາມຫຼັກຂົວເວີຍ. ຕໍໃດທີ່ເຄີຍອອກ ຂອນໃດທີ່ເຄີຍອອກ ມັນກໍອອກທຸກປີ ຈອບເອົາໂລດ ອອກທຸກປີ ທຸກປີ ກິນທຸກປີຫັ້ນລະ. ຢູ່ແບບນີ້ມັນກໍເປັນຄວາມໂຊກດີແບບໜຶ່ງ ໄດ້ກິນເຫັດ ບໍ່ວ່າແຕ່ເຫັດພີ່ນ້ອງ ຄືເວົ້າແຫຼະ ຜັກ ຄືໝູ່ຜັກติ้ວ ເຮົາຢາກໃສ່ແກງເຫັດ ກໍນີ້ເດ້ນີ້ ອ່ອນໆ ງາມໆ ນີ້ ນີ້ ຖ້າເຮົາຢູ່ໝູ່ບ້ານ ເຮົາຊິໄປໂງ່ໄປເກັບຢູ່ໃສຜັກติ้ວ ຄືຢູ່ນີ້ຜັກติ้ວມີ ຜັກຕ້າວມີ ແມ່ນຂະໜູນກໍມີ ມື້ແລງນີ້ຊິໄປຍ່າງເອົາພີ່ນ້ອງ ຢູ່ຕົ້ນຕ້າວນີ້ ຂະໜູນແດງນ້ອຍ ນັ້ນແຫຼະ ຖືວ່າເປັນຄວາມໂຊກດີໄດ້ກິນຫຍັງກ່ອນໝູ່ ວ່າຈະເປັນເຫັດບົດ ວ່າຈະເປັນຫຍັງຫຼາຍຢ່າງຫັ້ນແຫຼະ ແຕ່ວ່າເຫັດປວກຍັງບໍ່ທັນເຂົາ ເຂົາເລັວກວ່າ. ອ່ອນໆ ນັ້ນນີ້ແຊບພີ່ນ້ອງເອີຍ. ຕອນນີ້ກະ ແກງ ຕຽມໂຕເນາະ ເດີນທາງແຕ່ເຊົ້ານີ້ ຍັງກະຕຽມ ດຽວເຂົ້າຕະຫຼາດແກງກອກອີກເທື່ອໜຶ່ງ ໄປຊື້ນັ້ນຊື້ນີ້. ໂອ້ ຍາຍອ້ອຍມັນຍື່ນໄວ້ ອ້ອຍໄວ້ຫັ້ນແຫຼະ ບໍ່ແພ້ເຂົາ ລາວເອົາເບິດແຫຼະ. ໄດ້ເຕັມກະແປງ. ເຂົ້າມາບ້ານພີ່ນ້ອງເອີຍ ຕຽມອອກເດີນທາງ ເຂົ້າມາເອົານັ້ນເອົານີ້ຫັ້ນນະ ເພາະວ່ານີ້ກໍຊິທຳພິທີຫຼາຍ ຫຼາຍຂັ້ນຕອນຢູ່ ກໍຕຽມໄປແຕ່ນີ້. ກະເສັ້ນທາງກະຍາວໄກຢູ່ພີ່ນ້ອງ ປະມານຫຼາຍຫຼັກຢູ່ເດ້ແຫຼະ 40-50 ຫຼັກພຸ້ນເດ້ ປະມານ 40 ຫຼັກ ຫາ 50 ຫຼັກພຸ້ນລະ ຈະໄດ້ໄປ. ຕຽມໂຕພີ່ນ້ອງເອີຍ ໄປກັບທີມເກົ່າຫັ້ນແຫຼະ ແຕ່ວ່າມື້ນີ້ກໍຟ້າເປີດໃຫ້ຈົບດີພີ່ນ້ອງເອີຍ ບໍ່ຄິດວ່າ ຄິດວ່າ ໂອ້ຍ ຝົນຊິຕົກບໍ່ ຕື່ນເຊົ້າມາມັນຊິມືດບໍ່ຈັກ ຕື່ນມາພໍດີທ້ອງຟ້າເປີດພໍດີ ກໍເລີຍ ເອົ້າ ລຸຍ ພຸ້ນລະ ເມືອງຈຳພອນພີ່ນ້ອງເອີຍ ຕາແຫຼວ ບ້ານຕາແຫຼວພຸ້ນລະ. ນີ້ໄປຕຽມເອົາເຄື່ອງອັນນັ້ນອັນນີ້ຫັ້ນແຫຼະ ໃສ່ກະຕ່າກໍໄດ້ ນີ້ກະຕ່າລົດ ມັດປາກມັນນະ ມັດປາກມັນນະ ຜ້າຫົ່ມເດ້ຊະ ເອີ ໝອນເຈົ້າກໍຖືເອົາ ຜ້າຫົ່ມຊະນີ້. ໄປ ເພື່ອນແຮງ ເດີນໄປຕໍ່ກັນເອົາເລີຍ.